ຈັບຕົວແກ້ງສະແກມເມີຄົນສັນຊາດຈີນໄດ້ 10 ຄົນ ຢູ່ບ້ານຫ້ວຍສະເຫງົາ ເມືອງວັງວຽງ. ປ້ອງກັນຄວາມສະຫງົບແຂວງວຽງຈັນລາຍງານວ່າ ວັນທີ 2 ກໍລະກົດ 2026 ຜ່ານມານີ້, ເຈົ້າໜ້າທີ່ຕຳຫຼວດກອງບັນຊາການປ້ອງກັນຄວາມສະຫງົບແຂວງວຽງຈັນ ໄດ້ຮັບຂໍ້ມູນຈາກພົນລະເມືອງດີວ່າ ມີຄົນຕ່າງປະເທດຈຳນວນໜຶ່ງໄດ້ພັກເຊົາຢູ່ຂອບເຂດບ້ານຫ້ວຍສະເຫງົາ ເມືອງວັງວຽງ ແຂວງວຽງຈັນ ເພື່ອເປັນບ່ອນເຄື່ອນໄຫວກະທຳຜິດກົດໝາຍ. ຈາກນັ້ນ, ເຈົ້າໜ້າທີ່ຕຳຫຼວດຈຶ່ງໄດ້ເຂົ້າກວດຄົ້ນເຄຫະສະຖານທີ່ເຮືອນພັກດັ່ງກ່າວ, ພົບເຫັນຄົນຕ່າງປະເທດທັງໝົດ 10 ຄົນ ເປັນຄົນສັນຊາດຈີນ ເຄື່ອນໄຫວກໍ່ອາຊະຍາກຳທາງລະບົບຄອມພິວເຕີ ຫຼື ສະແກມເມີ, ພ້ອມເຄື່ອງຂອງກາງ ເຄື່ອງມືອີເລັກໂທຣນິກ, ຄອມພິວເຕີໂນ້ດບຸກແປດໜ່ວຍ, ໂທລະສັບມືຖື 25 ໜ່ວຍ, ບັດປະຈຳຕົວປະຊາຊົນຈີນສອງບັດ, ບັດແຮງງານກຳປູເຈຍສອງບັດ ແລະ ເຄື່ອງມືອື່ນໆອີກຫຼາຍລາຍການ ທີ່ນຳໃຊ້ເຂົ້າໃນການເຄື່ອນໄຫວກະທຳຜິດ. ຜ່ານການສືບສວນສອບສວນ, ພວກກ່ຽວໄດ້ໃຫ້ການຕໍ່ເຈົ້າໜ້າທີ່ວ່າ ພວກກ່ຽວໄດ້ລັກລອບເດີນທາງເຂົ້າມາສາທາລະນະລັດປະຊາທິປະໄຕປະຊາຊົນລາວ ຜ່ານຊ່ອງທາງທາງທຳມະຊາດ ແລ້ວເດີນທາງມາພັກເຊົາຢູ່ບ້ານພັກດັ່ງກ່າວ ເພື່ອໃຊ້ເປັນສະຖານທີ່ສໍ້ໂກງຊັບທາງໂທລະຄົມ. ໂດຍພວກກ່ຽວໄດ້ໃຊ້ຮູບການຕັ້ງເຟສບຸກຂຶ້ນມາຫຼາຍໆໂປຣໄຟລ໌ ແລ້ວນຳເອົາຮູບບຸກຄົນອື່ນໃນອິນເຕີເນັດມາໃສ່ເປັນໂປຣໄຟລ໌. ຫຼັງຈາກນັ້ນໄດ້ແອັດຂໍເປັນໝູ່ນຳບຸກຄົນຕ່າງໆ ແລ້ວສົ່ງຂໍ້ຄວາມໄປຫາເພື່ອສ້າງຄວາມລຶ້ງເຄີຍ ແລ້ວຊັກຊວນໃຫ້ລົງທຶນໃນບໍລິສັດທີ່ບໍ່ມີຕົວຕົນ. ດັ່ງນັ້ນ, ເຈົ້າໜ້າທີ່ຕຳຫຼວດວິຊາສະເພາະຈຶ່ງໄດ້ກັກຕົວພວກກ່ຽວພ້ອມດ້ວຍເອກະສານ ແລະ ເຄື່ອງມືອີເລັກໂທຣນິກຕ່າງໆ ເພື່ອໄປດຳເນີນການສືບສວນສອບສວນຕາມລະບຽບກົດໝາຍ. ພາຍຫຼັງກວດກາສຳເລັດ, ກອງບັນຊາການປ້ອງກັນຄວາມສະຫງົບແຂວງວຽງຈັນ ໄດ້ມອບຕົວຜູ້ຖືກຫາ ແລະ ເຄື່ອງມືອີເລັກໂທຣນິກຈຳນວນດັ່ງກ່າວ ໃຫ້ກົມໃຫຍ່ສັນຕິບານກະຊວງປ້ອງກັນຄວາມສະຫງົບ ສືບຕໍ່ດຳເນີນຕາມຂັ້ນຕອນຂອງກົດໝາຍໃນຂັ້ນຕໍ່ໄປ.